ສວນຜັກ ສວນຜັກບົ້ງ ອັນນີ້ຜັກບົ້ງ ອັນນີ້ຜັກບົ້ງ ຜັກ ໂອ້ຍ ສະອອນນີ້ ອັນນີ້ນານຜັກ ອັນນີ້ຜັກກາດຊອມ ຊຸມນີ້ຜັກກາດຊອມ ອັນນີ້ຫັ້ນສວນສະຫະກອນເດ້ ສວນລວມເດ້ນີ້ຫາ ສວນລວມຄອບຄົວ ຊ່ອຍກັນເຮັດ ຊ່ອຍກັນສ້າງ. ຝົນຕົກມື້ຄືນນີ້ພີ່ນ້ອງເອີຍ ຝົນຕົກແຊະໝົດນີ້. ອັນນັ້ນເພິ່ນຕຽມເຄື່ອງ ເພິ່ນຊິໄປຕະຫຼາດໄດ໋ນະຫະ. ອັນນີ້ ເຄື່ອງຄ້າເຄື່ອງຂາຍເພິ່ນຄົບໄດ໋ ທາງນັ້ນພຸ້ນ. ນີ້ ສຸດດີ ຜັກຊິລົງຕະຫຼາດແຕ່ລະມື້ ຫຼາຍຢ່າງ ມີບົວລະພາ ຜັກກາດ ຜັກກາດຕົດ ສະຫຼັດ ອັນນີ້ຜັກກະໂດນ ອັນນີ້ຫາຜັກກະໂດນ ນີ້ຜັກກະໂດນ ກິນກັບລາບກັບກ້ອຍ ແຊບ. ຜັກກາດຊອມ ຄົບ ມີຜັກບົວ ຜັກອັນບົ້ງ ຄົບຊຸດ ໃຜຕ້ອງການກະສັ່ງໄດ້ເດີ. ສັ່ງໃກ້ກະສົ່ງຟຣີ ໄກກະຄິດໄລ່ແຫຼະ ໄລຍະທາງ ບວກເຂົ້າໄປຄ່າສົ່ງ ເພາະວ່ານ້ຳມັນລົດມັນແພງຄູ່ມື້ນີ້. ມື້ນີ້ກະຫຼົກຫຍ້າຄືເກົ່າພີ່ນ້ອງເອີຍ. ຫຼົກຫຍ້າຄືເກົ່າ ເຮົາກະດີ. ຫຍ້າຫຼາຍ ອັນນີ້ກະກາດນາໂຕນີ້ ຫາກະຫຼົກໄດ້ນານໜຶ່ງ ນານທີສອງເຂົ້າມາ ມື້ວານໄດ້ສີ່ນານ ວານນີ້ ວານນີ້ໄດ້ສີ່ນານ. ເບິ່ງດູນີ້ ຫຍ້າແຫ້ວໝູຄືເກົ່ານີ້ພີ່ນ້ອງ. ມາເດີລະບ້ານຊ່ອຍກັນໄດ໋. ແສງວັນການປະມົງກໍບໍ່ໄດ້ລົງປະມົງເລີຍດຽວນີ້ ເພິ່ນເຮັດກັນເຈື່ອນແຄມຂອງນະ ເລີຍບໍ່ໄດ້ໄປຫາປູຫາປາ ເລີຍຂຶ້ນມາຫາຢູ່ໂຄກ ປູກຜັກປູກໝີ່ ພໍໄດ້ເກັບຫ້າເກັບສິບ. ເບິ່ງແດ່ໄດ້ ໃຜອີ່ຕົນສົງສານກະໂອນເຂົ້າເລກບັນຊີຂ້ອຍກະໄດ້ເດີ. ນັ້ນວ່າອີ່ຕົນລາວອີ່ນາຍອັນນີ້ ໂອ້ຍ ລາວອັນ ສຳມາທຸກແທ້ ເຮັດຮົ້ວເຮັດສວນກະຍັງບໍ່ໄດ້ບໍ່ມີນີ້. ອ້າວ ຊ່ອຍລາວພໍໄດ້ຊື້ອັນ ເຂົ້າຊື້ນ້ຳກິນເລັກນ້ອຍ. ຟັງແດ່ ສຽງກົບສຽງຂຽດກະທຶກຢູ່ ແມ່ນຫຍັງພີ່ນ້ອງ ຍາມນີ້ຊ້ຳວ່າມີຝົນຕົກ ມື້ຄືນນີ້ຝົນຕົກ ຟ້າແມບເຫຼື້ອມ ຟ້າຮ້ອງກະທຶກຢູ່. ບ້ານເຈົ້າກໍເປັນຄືກັນຢູ່ບໍ່? ບ້ານໃຜເປັນກໍຄອມເມັນມາແດ່ເດີ ໃຕ້ໂພສເດີ. ຢ່າລືມໄດ້ກົດໄລກົດແຊໃຫ້ແດ່ເດີ ຊ່ອງແສງວັນ ຊາວປະມົງໄດ໋ ຄອມເມັນ ກົດໄລກົດແຊ ກົດຊັບສະໄຄຣບ໌ ເພິ່ນວ່ານັ້ນເດ້ ກົດອີ່ຫຍັງແຫຼະ ກໍຍັງບໍ່ເປັນເນາະ. ອັນນີ້ກໍນ້ອງໃໝ່ ຫາກະຮຽນເຮັດ ກົດໄລກົດແຊໃຫ້ແດ່ເດີ. ເທົ່ານີ້ເດີ ບາຍບາຍເດີພີ່ນ້ອງເອີຍ ມື້ໜ້າພໍ້ກັນໃໝ່.